ໂອເຄ ສະບາຍດີເນາະ. ມື້ນີ້ເຮົາຊິມາຣີວິວການແອັດພາສາລາວ ຄີບອດພາສາລາວໃນ iOS 13 ເນາະ. iOS 13 ຫາກໍເປີດໂຕປະມານ 2 ວັນກ່ອນເນາະ. ໂອເຄ ແຕ່ສິ່ງທີ່ໜ້າສົນໃຈສຳລັບຄົນລາວ ຫຼືວ່າສາວົກ Apple ທີ່ເປັນຄົນລາວເນາະ ຄືເຮົາສາມາດແອັດຄີບອດທີ່ມາກັບ iPhone ເນາະ. ກ່ອນໜ້ານີ້ເຮົາຈະສາມາດດາວໂຫຼດຄີບອດ ຕົວຢ່າງຄື Studio Key ເນາະ. ໂອເຄ ຕອນນີ້ຂ້ອຍຫາກະອັບເດດຊອບແວຂອງຂ້ອຍເປັນ iOS 13 ເນຍ iOS 13.1 ຫາກະອັບເດດມື້ນີ້ ແລ້ວມື້ນີ້ເນາະ. ໂອເຄ ສິ່ງທີ່ໜ້າສົນໃຈເນາະ ສຳລັບສາວົກ Apple ຄົນລາວເນາະ ເຮົາສາມາດແອັດຄີບອດທີ່ເປັນພາສາລາວມາກັບ iOS 13 ໃໝ່ລ່າສຸດເລີຍ ກ່ອນໜ້ານີ້ເຊິ່ງບໍ່ມີເນາະ ບໍ່ສາມາດແອັດໄດ້ເນາະ. ໂອເຄ ເຮົາເລີ່ມຕົ້ນກັນເລີຍເນາະ. ເຂົ້າມາ Setting ເນາະ ເຂົ້າມາ Setting ແລ້ວກະເລື່ອນລົງມາ General ໂອເຄ ແລ້ວກະເລື່ອນມາ Keyboard ເນຍ ເຮົາສາມາດແອັດ. ໂອເຄ ຕອນນີ້ຂ້ອຍແອັດພາສາລາວເຂົ້າມາແລ້ວເນາະ. ຖ້າວ່າເຮົາ ຖ້າໃຜທີ່ຍັງບໍ່ທັນໄດ້ແອັດພາສາລາວເຂົ້າມາເນາະ ກໍ Add New Keyboard ເນຍ ຄລິກເຂົ້າໄປ. ໂອເຄ ແລ້ວກໍເລື່ອນລົງມາເນາະ ເລື່ອນລົງມາ ມັນຈະເຫັນພາສາລາວຢູ່ນີ້. ທີ່ຈິງເຮົາແອັດເຂົ້າມາແລ້ວມັນຈະບໍ່ເຫັນເລີຍເນາະ. ໂອເຄ ເພາະວ່າຂ້ອຍແອັດມາແລ້ວ ຕອນນີ້ກໍຄືມັນຈະມາຢູ່ນີ້ແລ້ວເນາະ ນີ້ ພາສາລາວມັນຈະມີ ຂ້ອຍແອັດອັນພາສາອັງກິດ ພາສາໄທ ອີໂມຈິ Chinese ແລ້ວກະລາວ. ໃຜບໍ່ທັນແອັດກໍສາມາດແອັດໄດ້ເນາະ. ເຊິ່ງຄີບອດທີ່ມາກັບ iOS ໃໝ່ນີ້ ມັນສາມາດເຮັດໄດ້ຫຼາຍຢ່າງເນາະ. ຕົວຢ່າງຄືແບບ ກ່ອນໜ້ານີ້ເຮົາພິມ Studio Key ໂອເຄ ຕົວຢ່າງຄືເຮົາພິມ Studio Key ກ່ອນໜ້ານີ້ ມັນເຮັດບໍ່ໄດ້ຄືພາສາອັງກິດ. ຕົວຢ່າງຄືເຮົາພິມພາສາອັງກິດ ຕົວຢ່າງວ່າ ໂອເຄ ເຮົາສາມາດກົດຢູ່ທີ່ Space ດົນໆ ແລ້ວເຮົາກໍສາມາດເລື່ອນຈັ່ງຊີ້ນະ. ມັນເຮັດບໍ່ໄດ້ເນາະ ກ່ອນໜ້ານີ້ເນາະ. ແຕ່ຄີບອດພາສາລາວເຮົາດຽວນີ້ມັນເຮັດໄດ້ເນາະ. ກໍຄືຕົວຢ່າງຄືເຮົາຊິພິມ ເຮົາຊິພິມພາສາລາວເນາະ. ໂອເຄ ຕອນນີ້ເຮົາກົດຍະວາງຄ້າງໄວ້ ແລ້ວກໍເຮົາກໍສາມາດເລື່ອນ ຄ້າຍໆຄືເຮົາພິມພາສາອັງກິດເລີຍ. ນີ້ຄືຟັງຊັນໃໝ່ທີ່ວ່າແອັດເຂົ້າມາໃໝ່ໃນ iOS 13 ເນາະ. ໂອເຄ ສິ່ງທີ່ຢາກແນະນຳສຳລັບ ເຊີໄພຣສ໌ສຳລັບຄົນລາວເນາະ ທີ່ວ່າ ໂອເຄ ເຮົາກໍພູມໃຈທີ່ Apple ແອັດຟັງຊັນ ກໍຄືແອັດຄີບອດທີ່ເປັນມາກັບ iOS ບໍ່ແມ່ນເຮົາສາມາດໂຫຼດຈາກ Third Party ເນາະ. ນີ້ຄືສິ່ງທີ່ແບບ ໂອເຄ ຄວາມກ້າວໜ້າໜຶ່ງສຳລັບຄົນລາວ ສຳລັບຜູ້ໃຊ້ໃນປະເທດລາວ ແລ້ວກະຄົນທີ່ຮູ້ພາສາລາວເນາະ. ໂອເຄ ໂອເຄ ຂອບໃຈຫຼາຍສຳລັບການຮັບຊົມ. ໂອເຄ.